ອັບເດດຮອບແລງພີ່ນ້ອງ ຫຼັງຈາກກິນເຂົ້າແລ້ວ ທາງທີມງານລົດເພິ່ນກະມາຕໍ່ທາງບ່ອນເບື້ອງນີ້ເນາະພີ່ນ້ອງ ເພາະວ່າມັນຈະມີໂຄ້ງເຂົ້າມາຖຽງເດ້ ກະເອົາລົດແມັກໂຄ ແມັກໂຄ ຫຼື ແບັກໂຄ ພີ່ນ້ອງ ເຂົາຈະເອີ້ນແມັກໂຄເນາະ ມາຂຸດ ເພາະວ່າບ່າວສຸກຈະເຮັດທາງເຂົ້າມາບ່ອນນີ້ເນາະພີ່ນ້ອງ ມັນເປັນທາງຕົງມານັ້ນ ຈັ່ງຊີ້ ຈືດລົງຫັ້ນ ຄັນບ່າວສຸກຊິຕັດຊື່ມາມັນບໍ່ງາມເນາະ ແລ້ວກໍມັນເປືອງພື້ນທີ່ ກໍເລີຍວ່າຕັດຕົງລົງມາຫັ້ນ ຄັນເຮັດເຮືອນເຮັດຊານກໍໄປເຮັດຢູ່ແຖວນັ້ນຈັ່ງຊີ້ນະ ສ່ວນທາງນີ້ກໍຕັດຕໍ່ ລ້ຽວຊ້າຍລ້ຽວຂວາມາເອົາເນາະ ກໍຈັ່ງຮອດກະທ່ອມຫຼັງນີ້ພີ່ນ້ອງ ຖຽງນາບ່າວນ້ອຍ. ສ່ວນເລື່ອງນ້ຳເນາະ ເລື່ອງນ້ຳໄຫຼລົງມາ ເຮົາຈະໃສ່ທໍ່ຢູ່ ພໍດີງາມເນາະ ເປັນນາໄຮ່ໜຶ່ງ ບັດຍາມພຸ້ນແຫຼະ ບ່າວສຸກເຮັດບ້ານເຮັດເຮືອນ ບ່າວສຸກຈັ່ງຊິຖົມຂຶ້ນເນາະ ບ່ອນນີ້ ຖົມສູງໆຫັ້ນແຫຼະ ເພາະວ່າຄັນສົມມຸດວ່ານ້ຳມັນໄຫຼລົງມາ ກໍໃຫ້ມັນໄຫຼທາງຂ້າງ ອ້ອມຂ້າງອ້ອມແນວ ກ່ອນເຮັດເຮືອນນະຈະໄດ້ ແລ້ວມັນຊິ ຮະ ເອີ ເພາະວ່າ ຫຼາຍລົດຢູ່ດອກ ໄມ້ຈົກດິນ ຈົກດິນມາແລ້ວກໍ ບໍ່ ບາງທີກໍຊິບໍ່ໜັກປານໃດ ປີໜ້າເຮົາອັນນີ້ເດ້ ປີໜ້າເຮົາປັບນາ ເຮົາໃຫ້ເຂົາຍຸມາເປັນເດີ່ນແບບ ເປັນເດີ່ນເລີຍນະ ບັດເຮົາຖົມເຮົາກໍຖົມຂຶ້ນອີກຈັກໜ້ອຍ ສ່ຳມັນພໍດີພໍງາມຫັ້ນແຫຼະ ສ່ຳມັນອັນນີ້ ໂອ້ ຕົ້ນຕາແຫວງ ຕົ້ນຕາແຫວງຕົວນີ້ ມັນມີເຫັດເຜາະຢູ່ເດ້ເນາະ ຄັນມີເຫັດເຜາະນີ້ຄັກເລີຍເດ້ນີ້ພີ່ນ້ອງ ເຫັດເຜາະບໍ່ເກີດເນາະ ດິນຊາຍແນວນີ້ເໝາະກ່ຽວກັບເຫັດເຜາະຂະໜາດ ແຕ່ວ່າຕົ້ນອັນນີ້ມັນບໍ່ຄ່ອຍເກີດເຫັດບໍ່ ຫຼືວ່າແນວໃດ ສ່ວນຫຼາຍມັນມັກເກີດໃນຕົ້ນຍາງ ຕົ້ນຍາງຫັ້ນ ດຽວເອົາມາປູກໃສ່ເພີ່ມເນາະພີ່ນ້ອງ ພຸ້ນແຫຼະ ຍາມວ່າງໆເນາະ ເຮົາກໍເອົາມາປູກ. ງາມແລ້ວພີ່ນ້ອງ ບາດນີ້ເປັນຮູບເປັນຮ່າງແລ້ວເນາະ ເໝາະສົມແລ້ວບາດນີ້ ບາດນີ້ກໍເຮັດເປັນຄັນນາໄປ ໄຮ່ນາໄປ. ເທິງຂຶ້ນມານີ້ດິນບ່າວນ້ອຍເດີພີ່ນ້ອງ ໂຕທີ່ເຮົາຈົກຄັນນາໄຮ່ນາຢູ່ນີ້ ເພິ່ນເລີຍຄັນນາມານີ້ແມ່ນດິນບ່າວສຸກເນາະ. ບາງຄົນກໍຊິເຂົ້າມາໃໝ່ ບາງທີກໍຊິບໍ່ຮູ້ຄ່າຈ້າງເນາະພີ່ນ້ອງ ຄ່າຈ້າງແຕ່ສ່ວນໃນເຂດເຮັດອັນນີ້ ເຮັດຖະໜົນຢູ່ໃນນາບ່າວສຸກນີ້ 8 ລ້ານກີບພີ່ນ້ອງ ຫຼືວ່າປະມານ 11,000 ກວ່າບາດເນາະ ຕັ້ງແຕ່ລົດໄຖພຸ້ນແຫຼະມາເນາະ ລົງມາຫັ້ນ ແລ້ວກະລ້ຽວມານີ້ຮອດນີ້ເນາະ ປະມານ 10,000 ກວ່າບາດ ແລ້ວກະປັບແຖວນີ້ແຫຼະເນາະ ຕາມເໝາະສົມ. ແລ້ວກະສ່ວນຖະໜົນສ່ວນລວມນັ້ນ 50,000 ບາດພີ່ນ້ອງ ບັດແລ້ວເຮົາຈັ່ງຊິຣີວິວທົ່ວເບິດເນາະ ລວມເບິດທັງທາງຫັ້ນນະ ວ່າມັນເປັນຈັ່ງໃດ ງາມສ່ຳໃດ ແລ້ວກະລວມຄ່າໃຊ້ຈ່າຍເບັດເສັດແດ່ເນາະພີ່ນ້ອງ ເພາະມັນມີຄ່າໃຊ້ຈ່າຍຊື້ທໍ່ແດ່. ບ່ອນນີ້ກໍຈະໃສ່ທໍ່ອີກເດີພີ່ນ້ອງ ບ່າວສຸກຊິໃສ່ທໍ່ຢູ່ແຈແຖວນັ້ນພຸ້ນ ໃຫ້ນ້ຳມັນໄຫຼລົງໄປພຸ້ນເລີຍເນາະ ເພາະວ່າດິນເຮົາມັນຄ້ອຍລົງມາເດ້. ບັດເອົາທາງມາໃສ່ ຮູ້ສຶກວ່າແຖວນີ້ຕ່ຳໆເນາະ ບັດລົດຢຽບລົງ ມັນກໍໜ້າຈະຍຸບລົງປະມານສ່ຳນີ້ເນາະ ພີ່ນ້ອງ ທາງໜ້າທາງລົງ. ຮູ້ສຶກວ່າແຖວນີ້ຕ່ຳເນາະ ອັນນີ້ເນາະ ເອົາທາງມາໃສ່ເນາະ. ອັນນີ້ບັດປັບໜ້າໃຫ້ແລ້ວ ໃຫ້ລາວທຸຍຂຶ້ນມາແຖວນີ້ລະ ແຖວນະ ເຮັດເປັນເດີ່ນຮອດພຸ້ນແລ້ວ ເດີ່ນເພື່ອນ ເພື່ອກະທ່ອມແດ່ເດ້ ມັນຈະເຮັດບ່ອນເຂດແຖວນີ້. ຮະ? ແລະຊິໄຖຊຸມນັ້ນແຫຼະຂຶ້ນມາ ໃຫ້ເຂົາໄຖຂຶ້ນມາ ໄດ້ຮອດຂັ້ນນັ້ນແຫຼະ ດິນເຮືອນ ດິນບ່ອນສຳລັບຕຽມເຮັດເຮືອນເນາະ. ສຳລັບບ່ອນນັ້ນໄປກະເປັນອັນນັ້ນເລີຍ ເປັນໄຮ່ນາລົງໄປເລີຍ. ສ່ວນດິນເຮືອນກະແຖວນີ້ຕັນຈົນເບິດ ທີ່ເຮືອນ. ພໍດີຖົມກາງໄຮ່ນາເລີຍເນາະ ຖົມກາງແດນເລີຍ. ຖ້າໝໍນ້ອຍຢາກເຮັດເຮືອນໃສ່ແຖວນີ້ກະ ກວາດແຖວນັ້ນມາໃສ່ ກວາດແຖວເທິງມາໃສ່ ມັນບໍ່ຢາກຖົມ. ຕ້ອງຖົມອີກແລ້ວເນາະ. ທາງຕົວນັ້ນແລ້ວ ແລ້ວເບິດແລ້ວບໍ່? ແຕ່ຕົ້ນທາງມາຫາ ຍັງຊິເກດຢູ່ບໍ່? ບາດນີ້ກໍຊິໄດ້ທ່ຽວທາງນີ້ແຫຼະພີ່ນ້ອງ ທາງຕົງນັ້ນໜ້າຈະ ກະທ່ຽວຄືກັນເນາະ ແລ້ວແຕ່ຈະສະດວກ ແຕ່ວ່າລົດຫຍອກລົດໃຫຍ່ທ່ຽວທາງນີ້ກໍສະບາຍແລ້ວບາດນີ້ພີ່ນ້ອງ ທາງທີ່ເຮົາເຮັດໃໝ່ ໂຄ້ງລົງມາ ລົດເກັງກໍສະບາຍເລີຍ ບໍ່ມີຂູດເນາະພີ່ນ້ອງ. ໄອ້ເຜິ້ງມາກໍດີ ປະມານແຕ່ລະເທື່ອລົດລະບາດຢູ່ເດ້ພີ່ນ້ອງເອີຍ. ງາໄມ້ງາຫຍັງກໍນີ້ບໍ່ແມ່ນບໍ່ນີ້? ໂອ້ຍ ຂ້ອຍຢ້ານແມ່ນຢູ່ເດີນີ້ ຮອຍໃໝ່ໆນີ້ພີ່ນ້ອງ ແມ່ນໄດ໋ນີ້. ລົດເກັງຂູດເຕີບແລ້ວເດີ ບໍ່ແມ່ນງາໄມ້ກໍຂອງລາວບໍ່? ນີ້ ກໍໃໝ່ໆບໍ່? ແຕ່ເຫິງແລ້ວບໍ່? ຊຸມນີ້ເອົາເຂົ້າມາຫວ່ານເລີຍ ແລ້ວກໍຂາດບາດນີ້. ວ່າດອນເພິ່ນໄຖເດ້ພີ່ນ້ອງເນາະ ໂອ້ ຫວ່ານເລີຍສະບາຍເນາະ ຫວ່ານແຫ້ງ ເປັນຕາເຫັດເຜາະເກີດ ມັນຄືບໍ່ເກີດຫວາ? ກໍມີຢູ່ບໍ່ ປີກາຍແຕ່ລະປີກໍດີ ເຫັດເຜາະເປັນຕາເກີດ ຄືຈັ່ງວ່າບໍ່ໄດ້ກິນເຫັດເຜາະຈັກເທື່ອ ພາແຕ່ຊື້ດິນມາພີ່ນ້ອງ. ໂອ້ຍ ມັນກໍບໍ່ໄດ້ເລິກ ວ່າໜ້ອຍຢາກມາເຮັດເຮືອນຕໍ່ກໍຖົມໜ້ອຍໜຶ່ງ ກໍຕ້ອງຖົມຫັ້ນແຫຼະເນາະ ຄັນເຮັດເຮືອນ ໃຫ້ມັນສູງກວ່າດິນປົກກະຕິ ເພາະວ່ານ້ຳມັນຊິໄຫຼເຂົ້າເຮືອນເຮົາເນາະ. ສ່ວນຄັນສົມມຸດວ່າບ່າວສຸກຢາກເຮັດນີ້ກໍ ຖົມອັນນີ້ຫຼາຍຢູ່ຂອງບ່າວສຸກນີ້ ມັນຕ່ຳເດ້. ຕອນນີ້ກໍເປັນໄຮ່ນາໄປເນາະພີ່ນ້ອງ ໄຮ່ນາໃຫຍ່ໄປ. ອັນນີ້ຄົນມາເບິ່ງເນາະພີ່ນ້ອງ ມາເຝົ້າ. ສະບາຍດີ ຄົນມາເບິ່ງວ່າ ຄລິບທີສີ່ແລ້ວນີ້ ແມ່ນບໍ່? ເອີ ຄລິບທີສີ່ ຄລິບທີສີ່. ໂອ້ ຟ້າວຖ່າຍ ຟ້າວລົງ ຖ່າຍແມ່ ໃຜບໍ່ໃຫ້ຖ່າຍ. ມື້ນີ້ເຮົາຊິມາຣີວິວຄັນທາງບ່າວສຸກເນາະ. ເອີ ເຈົ້າກໍຖ່າຍມຸມຂອງເຈົ້າ ຂ້ອຍກໍຖ່າຍມຸມຂອງຂ້ອຍ. ຖ່າຍໂລດ ເວົ້າໄປຊື່ນະ. ຖ່າຍໂລດນາ ທີມງານເຈມລາເຫັນວ່າເຂົາຖ່າຍ ດົບໄປດົບມາ ດົບໄປດົບມາ ຍັງມີ FC ເບິ່ງເດີ FC ຜູ້ເພິ່ນເບິ່ງເພິ່ນກໍເບິ່ງ. ພາກັນມານັ່ງເບິ່ງພີ່ນ້ອງ. ດີແຕ່ຮົ່ມມັນນີ້ມັນເຢັນເນາະ. ເສຍຢ່າງດຽວຄືມົດຕົກລົງມາພີ່ນ້ອງ. ນີ້ມົດອັນນີ້ ໃສ່ໄດ້ ເອີ ມົດດຳ ເດ້ໃນແຂນຈະຫາໄຕ່ຢູ່ ນີ້ ນອນຫັ້ນເຢັນຢູ່ຫາບໍ່ຫຼັບ. ມົດມັນອັນນັ້ນ ມົດມັນໄຕ່ເນາະ. ມັນມີມົດນີ້ ໂອ້ຍ ເພີເຟັກເລີຍ. ມັນຮົ່ມແບບບໍ່ຮ້ອນເດ້ເນາະ ເຢັນສະບາຍ. ຕອນບາງ ຕອນນັ້ນປະມານ 10 ໂມງ 11 ໂມງກໍເຢັນ ເຢັນ. ໂອ້ ໂອ້ຍ ຢຽບລົງນີ້ເຈັບ. ທາງບັກຍ້ອຍໆ ບາດນີ້ສະບາຍເດ້. ເຂົາເຈົ້າຊິມາກວດບາດນີ້ພີ່ນ້ອງ. ວັນນີ້ກໍຫວ່ານເຂົ້າໄດ້ເດີນີ້ ບ່າວດອນວ່າ ຫວ່ານເຂົ້າສະບາຍເດີພີ່ນ້ອງ. ບໍ່ຫາແຕ່ໄຖເນາະ ເພາະວ່າດິນມັນດິນຊາຍເດ້ ມີແຕ່ເອົາອັນນະຂາດມາຂາດແລ້ວກໍແລ້ວ. ເອີ ເຂົາຈົກອອກແຕ່ຝັ່ງນັ້ນເນາະ ແຕ່ຝັ່ງເບື້ອງນີ້ເນາະ. ນີ້ ສະແດງວ່າເບື້ອງນີ້ເພິ່ນບໍ່ໄດ້ຈົກ. ເອີ ຄັນປັບກໍມີແຕ່ຈົກບ່ອນເບື້ອງນີ້ເນາະ. ເຮັດເປັນໜອງລ້ຽງປາເຂັງໄໝ? ລ້ຽງປາເຂັງ. ໂອ້ຍ ບໍ່ຢູ່ດອກ ເຂົາກໍ ຢູ່ ຄັນບັກໃຫຍ່ໆ ມັນໄດ້ເດີຜູ້ ໃຫຍ່ມັນກໍບໍ່ຢູ່ນ້ຳ ດິນຊາຍມັນແຫ້ງໄປ. ແມ່ນຊະບໍ່? ບາງທີມັນຢູ່ ຍັງຊ່ຳນີ້ ຊ່ຳໄຮ່ນີ້ໜຶ່ງ. ເອົາ ລ້ຽງປາເຂັງຍາມຝົນໝໍນີ້ ມັນແຫ້ງກໍກິນມັນ. ເອົາປາເຂັງມາປ່ອຍ ລອງເຮັດ ຖ້າຄືອັນນັ້ນນະ ພວກສາວວັນເຂົາກໍເຮັດແນວນີ້ແຫຼະ. ແຕ່ມັນລົງ ມັນກໍລົງຕອນນະຜູ້ ເຕັມຢູ່. ເຂົາເຮັດຕອນໄວ້ພວກນະ. ເອີ ບ່ອນຫາເຂົາຕຳອອກຫັ້ນແຫຼະເນາະ ແປັບດຽວເນາະ. ເປັນຮູບເປັນຮ່າງຖະໜົນແລ້ວ. ມື້ນີ້ເຂົາເຈົ້າໜ້າຈະປິດຈັອບແລ້ວເລີຍເນາະ ເພາະວ່າມັນຍັງແຕ່ຊ່ຳນີ້ເດ້. ເຂົາເຈົ້າມາຢຽບໃຫ້ມັນແຈບໆ ແລ້ວກະປັບຮູບຊົງໃຫ້ມັນງາມ ກໍໜ້າຈະປິດແລ້ວເນາະ ເພາະວ່າຖະໜົນທີ່ເຮົາເຮັດເຂົ້າມາຕົວນັ້ນມັນແລ້ວແລ້ວເນາະ. ຕົງນີ້ເປັນຖະໜົນສ່ວນໂຕເດີພີ່ນ້ອງ ເປັນດິນເຮົາເອງ. ອັນນີ້ບໍ່ແມ່ນຖະໜົນລວມເດີ ໂຕນີ້ເປັນດິນເຮົາເອງເນາະ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ລົດເຂົາເຈົ້າມາ ລົງມາຮອດນີ້ເປັນດິນເຮົາ. ສ່ວນເລີຍບ່ອນລົດຂຶ້ນໄປບ່ອນຕົ້ນດູຫັ້ນ ເປັນດິນລວມເດີພີ່ນ້ອງ ເປັນທາງຂອງໝູ່ບ້ານເລີຍ. ເຮົາເບີກເຂົ້າມາ ບາງຄົນເພິ່ນກໍຊິວ່າເຮົາເຮັດທາງສ່ວນໂຕ ອັນນີ້ບໍ່ແມ່ນທາງສ່ວນໂຕເດີພີ່ນ້ອງ ທາງໂຕນັ້ນຫະ ເປັນທາງສາທາລະນະເລີຍເນາະ ເບີກມາເປັນທາງສາທາລະນະ. ແຕ່ວ່າເຂົ້າມາຂ້າງໃນບ່ອນນີ້ນີ້ເປັນທາງເຮົາເອງ ເປັນດິນເຮົາ ເປັນບ້ານຂອງເຮົາ ເປັນສວນຂອງເຮົາຈັ່ງຊີ້ນະພີ່ນ້ອງ. ສ່ວນຕົງນັ້ນຫັ້ນແບບວ່າເປັນທາງສາທາລະນະ. ບາງຄົນເພິ່ນກໍວ່າເກັບເງິນກັບອັນຄົນມາຜ່ານເດີ ເພິ່ນວ່າ. ໂອ້ຍ ບ່າວສຸກເຮັດອັນນີ້ເນາະພີ່ນ້ອງ ເຮັດແບບວ່າສະດວກສະບາຍຕົວເອງຈັ່ງຊີ້ນະ ຜູ້ໃດຢາກທ່ຽວກໍທ່ຽວເນາະ. ທຳເອົາບຸນພີ່ນ້ອງ ພໍໄດ້ລ່ຳໆລວຍໆ ນຳພາຍພາກໜ້າ. ໂອ້ ສາມສາວນີ້ກິນຫຍັງເຮີ້ຍ? ເອົາ ສະບາຍດີປ້າລຸງນະ. ເອົາ ຖ່າຍຄລິບໃໝ່. ເຈົ້າຊື່ຫຍັງ? ຊື່ດິງນີ້ ລົມພັດກະປິວຫະ. ມາກິນເຂົ້າຊ້ຳ. ຮະ? ອັນນັ້ນຈະໃຫ້ມັນກິນໃຫ້ມັນເບິດ ຂີ້ດິນເຕັມແລ້ວມັ້ງຫັ້ນນະ ຈົກອັນນີ້ ກິນມັນເບິດຈັ່ງໃດນະ ໂຢເກີດຫະ. ນ້ຳ ກິນນ້ຳ ກິນໃຫ້ມັນເບິດ ມັນຄູເຕັມເບິດແລ້ວແຫຼະ. ໂອ້ຍ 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 ກິນໃຫ້ມັນເບິດ ບໍ່ຢາກສ່ຳໃດຫາ ເບິ່ງຊົງຫະ. ເອົາມາ ຄັນບໍ່ຢາກບ່າວຊິກິນ ເອົາມາ ໂຢເກີດຕະວະຫະ. ຮະ ຂີ້ດິນ ມີແຕ່ຂີ້ດິນສົກກະປົກອະລິ. ໂອ້ ຍັງດິງເປັນຕາແຊບແລ້ວ ຂອງຍັງດິງ. ປານນັ້ນລູກຊອດຄົນໄທແລ້ວນີ້ພີ່ນ້ອງ ສາຍປ່ານ. ນີ້ ລາວ ໄວ້ດຽວຜູ້ ຂີ້ດິນເຕັມຢູ່ຜູ້ ແມ່ນນະ ຂີ້ດິນຫະ. ປານ ເບິ່ງ ໄປເຊັດ ເບິ່ງວ່າຊິຕັກອອກ ຜູ້ ຕັກອອກຄິງ ຂີ້ດິນຫັ້ນ ເຄາະອອກກ່ອນ ໄປລ້າງຜູ້ ໄປລ້າງຜູ້ ຫັ້ນນ້ຳຢູ່ຫັ້ນ ໄປລ້າງໃນແຂນຈັ່ງມາກິນ ຕັກອອກ ຖອກຖິ້ມ. ເອີ ລ້າງໄປໂລດ. ຂີ້ດິນໃນແຂນມັນຂູເຕັມຢູ່. ຕັກອອກໃຫ້ມັນເບິດ ຂີ້ດິນເບິດແລ້ວບໍ່? ກິນໄວໆເດີ ເອື້ອຍຊິກິນນ້ຳເດີ ກິນນ້ຳເດີ. ຂີ້ດິນມັນດຳ ໆ. ເອີ ຂີ້ດິນຕັກອອກໃຫ້ມັນແດ່ຫະ. ແມ່ນ. ບໍ່ ໂຕນັ້ນຫັ້ນ ໃນອັນນັ້ນມັນມີຂີ້ດິນນີ້ ເຫັນບໍ່ນີ້? ມັນກະນີ້ຂີ້ດິນນະ ຕິດຂີ້ດິນ.